ມາເດີ ມາເດີທຸກຄົນ ມາກ່ຽວເຂົ້າກັບຂ້ອຍ ກ່ຽວເຂົ້າຢ່າງງາມນຳຂ້ອຍ. ມີຮູ້ວ່າກ່ຽວເຂົ້າຫຼືວ່າດຳນາ ເບິ່ງແດ່ນຳ ເບິ່ງແດ່ນຳ ຍັງກະດຳນາເລີຍ. ເວລານີ້ເປັນເວລາ 4 ໂມງ ແດດຮ້ອນມາກ ແດດຮ້ອນເຫຼືອເກີນ. 5 ໂມງແລ້ວເນາະ ໜ້າຈະເປັນ 5 ໂມງແລ້ວ. ນາເຮົາຈະເປັນນາຫວ່ານເດີ ນາຫວ່ານມັນຈະແບບນີ້ເດີ ກໍເຂົ້າມັນ ເຂົ້າກໍງາມຢູ່ເດ້. ແຕ່ຫາເຮັດແນວໃດ ກ່ຽວເຂົ້າໄປ ຢ່າງນຳໄປ ຢ່າງນຳ ຢ່າງກະ ຖ້າຜູ້ໃດຢ້ານປີງກ່ຽວບໍ່ໄດ້ເດີພີ່ນ້ອງ ຜູ້ໃດຢ້ານປີງກ່ຽວບໍ່ໄດ້ເດີ ນາຂ້ອຍເດີ ເພາະວ່ານາຂ້ອຍຢ່າງນຳປີງກະມີ ມີເທິງປີງ ມີ ນີ້ເປັນເຂົ້າດໍເດີ ເຂົ້າດໍຈະກ່ຽວແລ້ວ ລະປັ່ນແລ້ວລະເດີ. ອັນນີ້ຈະເປັນເຂົ້າກາງ ເຂົາເອີ້ນນະ ເຂົາເອີ້ນເຂົ້າກາງ ແຕ່ທາງເທິງເພິ່ນຈະເປັນເຂົ້າງັນ. ຕອນນີ້ຈະກ່ຽວເຂົ້າກາງຢູ່. ເບິ່ງທາງພີ້ກໍນອນຖ້າຢູ່ພີ້ ນອນຖ້າເອເລເອລາດຢູ່. ນອນຖ້າເອເລເອລາດຢູ່ ມັນລົມ. ອັນນີ້ຈະເປັນເຂົ້າງັນ ເຂົ້າທີ່ແບບວ່າເຫຼືອສຸດທ້າຍໝູ່ນະ. ໂຕນັ້ນຈະເປັນເຂົ້າກາງນະ ພໍກ່ຽວແລ້ວ. ຕໍ່ມາຈະເປັນນາເຂົາເຈົ້າເດີ ນານ້າບ່າວ ນ້າບ່າວຂ້ອຍຈະເປັນພໍ່ບ້ານ ພໍ່ບ້ານພໍ່ເມືອງ. ນາເຂົາເຈົ້າເປັນນາດຳ ຄັນນາກໍຫົກໆ. ອັນນີ້ນາເຂົາ ນາເຂົາເປັນນາດຳ ນາດຳມັນຊິເປັນກໍໃຜກໍມັນ. ຢູ່ບ້ານນອກບ້ານນາ ລົດກ່ຽວຍັງມີເດີພີ່ນ້ອງເດີ ລົດກ່ຽວເຮົາຍັງມີນະ ເຮົາຍັງແບບໃສ່ກ່ຽວ ໃສ່ກ່ຽວມືກ່ຽວຢູ່ ໃສ່ກ່ຽວຄໍກ່ຽວຢູ່ ກ່ຽວແບບຊີ້ນະ ກ່ຽວແບບຊີ້ກ່ຽວຢູ່ເດີ. ເພາະວ່າລົດປັ່ນເຮົາກໍເຂົ້າແລ້ວລະ ແຕ່ວ່າຍັງແບບວ່າຂາດຜູ້ສະໜັບສະໜູນ ຂາດຜູ້ສະໜັບສະໜູນ ແລະ ຂາດເງິນ ເຂົາເຈົ້າມາແຕ່ໄຮ່ ເຂົາເຈົ້າມາແຕ່ໄຮ່ ເງົາແວບໆ. ນາເຂົາເຈົ້າກ່ຽວ ເຂົາເຈົ້າໃສ່ເຂົ້າງັນ ເຂົາເຈົ້າໃສ່ເຂົ້າງັນ ໄຮ່ນາຕິດກັນ. ສ່ວນພຸ້ນຈະເປັນເຂົ້າ ອັນນັ້ນກໍຈະເປັນເຂົ້າກາງນະ ແລ້ວໂຕນີ້ກໍພໍດີເລີຍຂຶ້ນໄປໄຮ່ນັ້ນ. ຂາດຜູ້ສະໜັບສະໜູນຫຼັກເດີ ຜູ້ສະໜັບສະໜູນຄືຂາດຜູ້ສະໜັບສະໜູນ ມາສະໜັບສະໜູນໃຫ້ເຮົາມີລົດປັ່ນ ລົດກ່ຽວເຂົ້າໄວໆ.